ບາຍດີ FC ທຸກຄົນເນາະ. ມື້ນີ້ເຮົາກໍຊິມາແຊມນາ ເນື່ອງຈາກວ່າຜົນກະທົບຈາກພາຍຸອູຕີໃນຮອບຜ່ານມາເນາະ ເຮັດໃຫ້ຄັນນາຂາດ ແລ້ວກໍດິນມາຖົມເຂົ້າທີ່ເຮົາຫວ່ານແລ້ວເນາະ. ຫຼັງຈາກນັ້ນເຮົາກໍຊິມາແຊມບ່ອນທີ່ວ່າມັນບໍ່ມີຕົ້ນເຂົ້າຂຶ້ນໃນນີ້ເນາະ. ເຮົາມາແຊມຄືນພຸ້ນແຫຼະ ກໍຊິບໍ່ຫຼາຍປານໃດ ປະມານມັດກ້າ ສອງມັດກ້າ FC ທຸກຄົນ ຄອບຄົວເພິ່ນມາຊ່ອຍມື້ນີ້ນະ. ຕິດຕາມໄປນຳກັນເລີຍ FC. ວິທີເຮັດນາແບບດັ້ງເດີມຂອງພີ່ນ້ອງ ສປປ ລາວ ແບບນີ້ແຫຼະ. ເດີທຸກຄົນເດີ ມາດຳນາຊ່ອຍກັນເດີ. ດຳນາ ຈົ່ງໄວ້ດຳໜ້ອຍໜຶ່ງນະ FC. ຫວ່ານຈົນເບິດທົ່ງແລ້ວ ຊິບໍ່ໄດ້ດຳຈັ່ງນີ້ກໍບໍ່ໄດ້ເນາະ. ເຮົາກໍຕ້ອງໄວ້ດຳນຳແດ່. ນີ້ FC ເອີຍ ລູກຊາວນາ ຄັນໄດ້ 21 ນານະລວຍແລ້ວ ຄັນໄດ້ແຕ່ 20 ນາ ກໍເລີຍບໍ່ລວຍ. ເອົາອອກແລ້ວ ໃຫ້ຫຍ້າກັນເລີຍ. ເຮັດນາຫຼາຍທົ່ງ FC ເອີຍ ມີຢູ່ຄູ່ໝ່ອງນາຂ້ອຍນະ. ໂຕດຳກໍມີ ໂຕຫວ່ານກໍມີ. ດຳແດ່ ຫວ່ານແດ່. ຄາດວ່າຊິໃຫ້ແລ້ວມື້ນີ້ເນາະ ແຕ່ຊິແລ້ວຫຼືບໍ່ ຕິດຕາມໄປນຳກັນເລີຍ FC ເອີຍ. ເບິດມື້ມື້ນີ້ ທັງປ້ານໂສກ ທັງແຊມນາ ໄດ້ຫຼາຍວຽກ. ຂຽວງາມບໍ່ FC ຂຽວງາມບໍ່? ໂອ້ຍ ໂອ້ ຍັງບໍ່ໄດ້ໃສ່ປຸຍເທື່ອເນາະ ເພາະວ່າເນື່ອງຈາກວ່າພາຍຸດີເປຣຊັນເຂົ້າມາອີກ ກະນ້ຳຍັງຫຼາຍຢູ່ເນາະ. ນີ້ ຄາດວ່າອີກປະມານສອງສາມມື້ເນາະ ອີກສອງສາມມື້ກໍຊິໄດ້ມາຫວ່ານປຸຍບາດນີ້. ຫຼົບເອົາໝ່ອງມັນຖີ່ນີ້ໄປແຊມ. ບາຍບາຍ FC ຊົມຄລິບຕໍ່ໄປ ຂອບໃຈ. ລຸຍ ລິຕ້າສັ່ງລຸຍ. ເວົ້າອີ່ຫຍັງນີ້ຕິນີ້ ໃສ່ໜ້າກ້ອງນີ້. ມາເດີ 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 ມາແຊມນາຊ່ອຍກັນ. ຈວດ ປອກແລັກ. ທົ່ງນາຍາງແຫຼະນີ້ ທົ່ງນາຍາງກວ້າງເອິນເຊິນເລີຍ ກວ້າງຈົນເທິນເລີຍ ພວກ FC ເອີຍ ພວກ.